ເຄ ກັບມາຄືນກັບຄວາມສັບສົນໃນການ virtualize ຂອງພວກ machine learning ເນາະ. ເຮົາກໍຊິກັບມາຮຽນຮູ້ໃນການ virtualize ຂອງມື້ນີ້ polynomial regression. ໂຕທີ່ຜ່ານມານີ້ ເຮົາມາຮອດຊີ້ເນາະ ເຮົາມາໃສ່ຮອດ multiple linear ນີ້ ໃນຄ່າຄຳສັ່ງທີ່ເຮົາເຮັດຜ່ານມາ import numpy matplotlib pandas ນີ້ກໍ ແລ້ວກໍນີ້ແມ່ນ salary ຂອງເຮົານີ້ ໂຕນີ້ແມ່ນຂໍ້ມູນເຮົາທີ່ເຮົາເຮັດຜ່ານມານີ້ position 1 ຮອດ 10 ນີ້ ຈາກ 45,000 ຈົນເຖິງຮອດ 1 ລ້ານນີ້ເນາະ ວ່າແຕ່ລະຄົນໄດ້ຕຳແໜ່ງຄືເທົ່າໃດ. ເຮົາປິດໄວ້ກ່ອນເພື່ອໃຫ້ເຫັນພາບມັນກວ້າງຂຶ້ນ. From sklearn scikit ນີ້ scikit-learn ເຮົາກໍ import ມາຕົວເກົ່າເນາະ ປ່ຽນຄ່າ degree ມັນ 2 ເຮົາມາປັບເປັນ 4 ເນາະ ແລ້ວກໍມາ linear. ແຕ່ເກົ່ານີ້ເສັ້ນນີ້ມັນຈະຮອດນີ້ເນາະ ແຕ່ເຮົາຈະລອງປະເມີນໃຫ້ເບິ່ງເນາະ ກະຫາກວ່າເຮົາກັບໄປໃສ່ 2 ຄືນຄືເກົ່າເນາະ ເຮົາຈະເຫັນຢູ່ນີ້ ສ່ວນຕ່າງມັນຢູ່ນີ້ເນາະ. ອ້າວ ມັນຄືບໍ່ມີຫຍັງຕ່າງວະ ມັນປ່ຽນຂຶ້ນມານີ້ໜ້ອຍໜຶ່ງ. ໂຕນີ້ມັນຕັ້ງພຽງນີ້ເນາະ ລອງເບິ່ງມັນຊິເປັນແນວໃດ. ອໍ ແຕ່ບໍ່ຫຼາຍ ເອົາໃສ່ 4 ຫັ້ນແຫຼະ. ອັນນີ້ເຮົາກໍພະຍາຍາມທັງເຮັດທັງຮຽນເນາະ plot x y x ໝາຍເຖິງ select x ແລະ y ມັນໝາຍເຖິງຈຳນວນເງິນ salary ນີ້. ອັນນີ້ເຮົາວ່າເສັ້ນຕັດລະຫວ່າງນີ້ ແກນ x ແລະແກນ y ຕັດກັນ ຈະເອີ້ນວ່າແມັດສີແດງ. x y red ນີ້ເນາະ poly fit transfer ເປັນ blue ເນາະ ໝາຍຄວາມວ່າເສັ້ນນີ້ເອີ້ນວ່າເສັ້ນສີຟ້ານີ້. Red polynomial fit ນີ້ເນາະ transform x color ແມ່ນ blue to block polynomial regression salary ທີ່ສອງໂຕນີ້ ແກນ x ແລະແກນ y ໃສ່ກັນ ແມ່ນ salary y ແມ່ນ position level ເນາະ. ແລ້ວເຮົາໃສ່ສູດນີ້ເນາະ ໃນວົງເລັບໝາຍຄວາມວ່າ show ໝົດ ເຮົາພະຍາຍາມ virtualize ຂອງໂຕນີ້ອອກມາເນາະ position ນີ້ level ນີ້ອອກມາ ເຮົາປິ່ນຄ່າໃສ່ ມັນກໍອອກມາປະມານນີ້ເນາະ. ອັນນີ້ເປັນວິທີການຮຽນໃນການເອົາ virtualize ເອົາຕາລາງມາ virtual ເນາະ ແລ້ວບາດນີ້ເຮົາຢາກປະເມີນຢ່າງລະຫວ່າງ ຢາກຮູ້ລະຫວ່າງ 6 ຫາ 8 ນີ້ ເຮົາບໍ່ເຫັນເລກ 7 ເນາະ ມັນບໍ່ມີຕາລາງເລກ 7 ໃສ່ເບິ່ງໃນຖານຂໍ້ມູນເຮົາມີ 7 ບໍ່? 7 ມີເນາະ 7 ແມ່ນ 200,000 ໝາຍຄວາມວ່າ 6.5 ຫາ 7 ນີ້ມັນຄວາມເປັນຈິງມັນຕ້ອງລະຫວ່າງ 150,000 ຫາ 200,000. ໂຕນີ້ linear prediction 6.5 ອອກ 300,033 ແປວ່າຂໍ້ມູນນີ້ບໍ່ຖືກຕ້ອງເນາະ. ເຮົາກໍບໍ່ເຂົ້າໃຈຄືກັນວ່າເປັນຫຍັງມັນບໍ່ຖືກ ແລ້ວເຮົາຈຶ່ງຈະມາຫາຄຳຕອບໃນບົດຕໍ່ໄປ. ນີ້ແມ່ນການປະເມີນໂດຍໃຊ້ເຄື່ອງມື polynomial regression ລະຫວ່າງການປະເມີນຂອງເງິນເດືອນ ແລະ ລຳດັບຊັ້ນຂັ້ນຕ່າງໆເນາະ. ເຈົ້າ ອັນນີ້ເປັນບົດຮຽນເຮົາຮຽນຮູ້ໃນມື້ນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ລາກ່ອນ.